ກອງທັບປະຊາຊົນລາວ ຝຶກຊ້ອມປະສານສວນສະໜາມຄັ້ງໃຫຍ່ເປັນຄັ້ງທີ 3 ເຊິ່ງຜົນງານອອກມາດີເກີນຄາດ. ທັກທາຍສະບາຍດີ FC ທຸກໆທ່ານທີ່ເຄົາລົບ ແລະ ນັບຖື. ຄລິບນີ້ເປັນເລື່ອງລາວຂໍ້ມູນຂ່າວສານຈາກກອງທັບລາວຂອງພວກເຮົາທຸກເຫຼົ່າທັບ, ເຊິ່ງມີການຝຶກຊ້ອມມາແລ້ວ ໂອ້ ເປັນເວລາປະມານ 2 ເດືອນແລ້ວ. ຈະເຫັນໄດ້ວ່າມີຄວາມກ້າວໜ້າ, ມີຄວາມພັດທະນາ, ເລີ່ມເຂົ້າກັນໄດ້ດີ, ເລີ່ມສວນສະໜາມແບບສວຍສົດງົດງາມ. ເຊິ່ງພາບບັນຍາກາດຄັ້ງນີ້ທີ່ຈະໃຫ້ທຸກຄົນໄປຮັບຊົມພ້ອມໆກັນນັ້ນ, ນັ້ນກໍຄືການຝຶກຊ້ອມປະສານຮ່ວມກັນທຸກເຫຼົ່າທັບ. ມັນຈະມີທັງກອງທັບບົກ, ກອງທັບອາກາດ ແລະກະມີທັງກອງທັບເຮືອ ແລະກະຈະມີທັງກ້ອນກຳລັງນ້ອງໆນັກຮຽນ, ມີທັງກ້ອນກຳລັງມວນຊົນ ພໍ່ແມ່ພີ່ນ້ອງກອງຫຼອກກອງຫຼອນ, ຄືທຸກກ້ອນກຳລັງ ແລະ ລວມເຖິງກ້ອນກຳລັງທີ່ເປັນອາວຸດຍຸດໂທປະກອນ, ຍານພາຫະນະ. ທ່ານຜູ້ຊົມ FC ແຟນຄລັບ, ຂະໜາດເປັນພຽງການຝຶກຊ້ອມສວນສະໜາມເທົ່ານັ້ນ, ແຕ່ວ່າມັນອອກມາດີ, ຖ້າຈະເອົາໄປປຽບທຽບໃສ່ກັບການສະເຫຼີມສະຫຼອງຄັ້ງທີ່ຜ່ານມາ, ມັນດີເກີນຄາດ. ຂະໜາດການຝຶກຊ້ອມ ແລະ ຍັງບໍ່ທັນຮອດເວລາເທື່ອ, ອີກປະມານເກືອບເດືອນກວ່າ, ເກືອບ 2 ເດືອນ, ມັນຈຶ່ງຈະຮອດທີ 2 ທັນວາ, ອີກປະມານເດືອນ 2 ເດືອນ, ທ່ານຜູ້ຊົມ, ເດືອນກວ່າ. ເພາະສະນັ້ນ ຄັນມັນອອກມາດີຂະໜາດນີ້, ພາສາອີ່ຫຍັງອີກປະມານເດືອນກວ່າ, ມັນຕ້ອງອອກມາແບບທີ່ກອງທັບລາວເຮົາບໍ່ເຄີຍເຮັດແບບນີ້ມາກ່ອນ. ມັນຈະຕ້ອງເປັນພາບທີ່ສວຍສົດງົດງາມ, ເຂັ້ມແຂງແບບມີພະລັງ. ທ່ານຜູ້ຊົມ FC ແຟນຄລັບ, ລາຍລະອຽດໃຫ້ທຸກຄົນໄປເບິ່ງຄລິບວິດີໂອເຫຼົ່ານີ້ສາກ່ອນ, ແລ້ວຈຶ່ງມາວ່າກັນຕາມທີຫຼັງ. ໃຜມີຄຳຕຳໜິຕິຊົມ, ຄຳຄິດຄຳເຫັນ, ສົ່ງຂ່າວມາໃຕ້ຄອມເມັນ. ໄປຊົມພ້ອມໆກັນເລີຍ. ເປັນສ່ວນທະຫານບົກ ແມ່ນຕົວແທນຂອງນາຍທະຫານເສນາບັນຊາການ ເຂົ້າໃນການເຕັກນິກ ເປັນຫົວຈັກຂັບເຄື່ອນໃນການບັນຊາ ຄຸ້ມຄອງເລື່ອງກອງທັບໃນຍາມສົງຄາມ ກໍຄືຍາມສັນຕິພາບ ເປັນຜູ້ສຶກສາອົບຮົມການດຳເນີນກິດ ນຳພາອົບຮົມຫັດແອບ ຄຸ້ມຄອງປົກປັກຮັກສາອາວຸດຍຸດໂທປະກອນ ພາຫະນະເຕັກນິກ ຮັບປະກັນໃຫ້ແກ່ການກຽມພ້ອມສູ້ຮົບ ແລະ ສູ້ຮົບຢ່າງທັນການ. ສ່ວນນາຍທະຫານອາກາດ ເປັນຕົວແທນໃຫ້ແກ່ນາຍທະຫານເຫຼົ່າຮົບທະຫານອາກາດກອງທັບປະຊາຊົນລາວ ມີບົດບາດສຳຄັນໃນການເຮັດໜ້າທີ່ຝຶກແອບຮ່ຳຮຽນ ກຽມພ້ອມປົກປັກຮັກສາເຂດນ່ານຟ້າຂອງຊາດ ແລະ ຊ່ວຍໜູນໃຫ້ທະຫານຮາບໃນເວລາສູ້ຮົບ, ຮັບປະກັນການລຳລຽງຂົນສົ່ງ, ປະກອບສ່ວນກອບກູ້ໄພພິບັດທຳມະຊາດ, ຮັບໃຊ້ການນຳ ແລະ ເຮັດໜ້າທີ່ອື່ນໆຕາມຄວາມຕ້ອງການ. ຜ່ານມາໄດ້ມີຫຼາຍສະໄໝໄດ້ຮັບນາມມະຍົດເປັນວີລະຊົນ, ນັກຮົບແຂ່ງຂັນ ແລະ ຍ້ອງຍໍປະເພດຕ່າງໆຢ່າງສົມກຽດ. ກ້ອນທະຫານຮາບ ເປັນຕົວແທນໃຫ້ແກ່ທະຫານຮາບກຳລັງຫຼວງ ແລະ ກຳລັງທ້ອງຖິ່ນໃນທົ່ວກອງທັບ, ແມ່ນກຳລັງສູ້ຮົບປະຈັນບານກັບສັດຕູໃນທຸກກໍລະນີ, ທຸກຮູບແບບຂອງການສູ້ຮົບ ດ້ວຍຍຸດທະວິທີສູ້ຮົບປະສານເຫຼົ່າ ແລະ ສູ້ຮົບເອກະລາດ, ເປັນກຳລັງຕົ້ນຕໍປະສານລະບົບປືນ, ເຮັດສຳເລັດໜ້າທີ່ສູ້ຮົບຕ້ານຈັກກະພັດລາວຄືນແບບເກົ່າແລະໃໝ່ ໃນຮູບແບບສີມືຜາຍຊາດທີ່ພວກເຂົາໄດ້ປະລາໄຊ ແລະ ຢາກປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໄດ້ປະກອບສ່ວນເຂົ້າໃນການເຄື່ອນໄຫວສູ້ຮົບ ຕິດຕ້ານການເຄື່ອນຍ້າຍຊາຍແດນຂອງພວກສັດຕູຕ່າງຊາດ, ສ້າງວີລະກຳອັນລ້ຳເລີດຫຼາຍປະການ. ກ້ອນກຳລັງທະຫານຕີພິເສດ. ກຳລັງຕີພິເສດສ້າງຕັ້ງຂຶ້ນໃນປີ 1900. ກ້ອນນາຍທະຫານບົກ ເປັນຕົວແທນໃຫ້ແກ່ນາຍທະຫານເຫຼົ່າຮົບທະຫານອາກາດກອງທັບປະຊາຊົນລາວ ມີບົດບາດສຳຄັນຕໍ່ການເຮັດໜ້າທີ່ແອບຮ່ຳຮຽນ ກຽມພ້ອມປົກປັກຮັກສາເຂດນ່ານຟ້າຂອງຊາດ ແລະ ຊ່ວຍໜູນໃຫ້ທະຫານຮາບໃນເວລາສົງ ເປັນຕົວແທນໃຫ້ແກ່ທະຫານມ້າກຳລັງຫຼວງ ແລະ ກຳລັງທ້ອງຖິ່ນທົ່ວກອງທັບ, ແມ່ນກຳລັງສູ້ຮົບປະຈັນບານກັບສັດຕູໃນທຸກກໍລະນີ, ທຸກຮູບແບບຂອງຕົນສັດຕູ ດ້ວຍຍຸດທະວິທີປະສານເຫຼົ່າ ແລະ ສູ້ຮົບເອກະລາດ, ເປັນກຳລັງຕົ້ນຕໍປະສານເຫຼົ່າຮົບອື່ນໆ, ເຮັດໜ້າທີ່ສູ້ຮົບຕ້ານກັບພວກຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່ ແລະ ລຸກແລ່ນຕີນມືຂາຍຊາດຂອງພວກເຂົາໃຫ້ປະລາໄຊ. ແສງໄຟ.